ເອົາ ເຮົາມາເລີ່ມຂໍ້ 8 ເນາະ. ຂໍ້ 8 ເຂົາໃຫ້ຄຳຖາມມາວ່າ ຖ້າຮູບສາມເຈ ABC ມີຂ້າງ B ເທົ່າສາມຮາກຂັ້ນສອງຂອງສອງ ແລະ ມຸມ B ເທົ່າ 30 ອົງສາ ແລະ C ເທົ່າຫົກ ແລ້ວມຸມ C ມີຄ່າວັດແທກເທົ່າໃດເນາະ? ຂໍ້ ກ ເຂົາໃຫ້ ເຂົາເລືອກມາເປັນເທົ່າກັບ 30 ອົງສາ, ຂໍ້ ຂ ເທົ່າກັບ 45 ອົງສາ, ຂໍ້ ຄ ເທົ່າ 60 ອົງສາ, ຂໍ້ ງ ເທົ່າ 75 ອົງສາເນາະ. ເອົາ ເຮົາມາແກ້ເລີຍວ່າຈະເທົ່າກັບຂໍ້ໃດເນາະ. ໂອເຄ ທຳອິດເຮົາແກ້ຕາມຄຳຖາມເນາະ. ໃຫ້ຮູບສາມເຈ ABC ສາມເຈ ABC ເຮົາບໍ່ສາມາດແຕ້ມວ່າເປັນສາມເຈໄດ້ເນາະ, ສາມເຈທົ່ວໄປ ສາມເຈທົ່ວໄປ ເຮົາໃຫ້ເປັນ A ຢູ່ນີ້ຊະ B C B ຂ້າງຂອງ B B ນ້ອຍນີ້ຕ້ອງເປັນຂ້າງນີ້ເດີ ເປັນສາມຮາກຂັ້ນສອງຂອງສອງ ແລ້ວມຸມ B ເທົ່າ 30 ອົງສາ, ມຸມ B ຕ້ອງເຊິ່ງໜ້າ B ຕ້ອງເປັນເຊິ່ງໜ້າ B ນີ້ເນາະ. ແລ້ວ C ເທົ່າກັບຫົກ C C ຕ້ອງເຊິ່ງໜ້າມຸມ C ຂ້າງຂອງ C ເນາະ. ແລ້ວເຂົາໃຫ້ຊອກຫາມຸມ C ມຸມ C ນີ້ເທົ່າໃດເນາະ, ມີຄ່າເທົ່າໃດເນາະ. ໂອເຄ ຢູ່ນີ້ເຮົາຈະມາເບິ່ງວ່າຈະເຂົ້າສູດຕົວໃດຈຶ່ງໄປຊອກຫາຄ່າຂອງມຸມ C ເນາະ. ເຮົາມີສູດຂອງໄຕມຸມມິຕິກ່ຽວກັບຮູບສາມເຈເນາະ, ເຮົາຈະໄດ້ເປັນຂ້າງຂອງ A ສ່ວນໃຫ້ຊີນຂອງມຸມ A ເທົ່າກັບຂ້າງຂອງ B ສ່ວນໃຫ້ຊີນຂອງມຸມ B ເທົ່າກັບ C ສ່ວນໃຫ້ຂ້າງຊີນຂອງມຸມ C ເທົ່າກັບສອງລັດສະໝີເນາະ. ໂອເຄ ສະນັ້ນເຮົາເຫັນວ່າສູດມັນມີເທົ່ານີ້ເນາະ, ແຕ່ເຂົາຕ້ອງການຊອກຫາຄ່າຂອງມຸມ C ສະແດງວ່າເຮົາມີຢູ່ນີ້ແລ້ວມີຄ່າຂອງ B ແລ້ວມຸມ B ເນາະ ແລ້ວມີ C ສະແດງວ່າເຮົາເອົາຕົວໃນເຄິ່ງກາງນີ້ໄປແກ້ເລີຍເນາະ, ເພາະວ່າເທົ່າກັນນີ້ເຮົາເອົາຕົວໃດໄປແກ້ກໍໄດ້, ສະແດງວ່າເຮົາເອົາແຕ່ສອງຕົວນີ້ໄປແກ້. ໂອເຄ ເຮົາຈະໄດ້ເປັນ B ສ່ວນໃຫ້ຊີນຂອງມຸມ B ເທົ່າກັບ C ສ່ວນໃຫ້ຊີນຂອງມຸມ C ຖອນເອົາຊີນຂອງມຸມ C ເພາະວ່າເຮົາຢາກໄດ້ມຸມ C ເນາະ. ຊີນຂອງມຸມ C ເທົ່າກັບ ຊີນຂອງມຸມ C B ນີ້ຊະ ຄູນນີ້ກ່ອນ ສ່ວນ ໂອ້ຍ ເທົ່າກັບເທົ່າໃດ? C ຊີນຂອງມຸມ B ມີສ່ວນແລ້ວ ເອົາສ່ວນໜຶ່ງໄດ້ຊະ ເພາະວ່າຄິດໄດ້ສ່ວນລະ ໄດ້ເປັນຊີນຂອງມຸມ C ເທົ່າກັບ C ເທົ່າເທົ່າໃດ? C ເທົ່າກັບ ໂອ້ຍ ຢ່າຟ້າວແທນສູດໃສ່ ຂຽນກ່ອນ ຊີນຂອງ B ສ່ວນໃຫ້ B ເນາະ ແທນຄ່າໃສ່ຊະ ແທນຄ່າໃສ່ ເຮົາມີແລ້ວ C ແມ່ນຫົກເນາະ C ແມ່ນຫົກ ແລະ ຊີນຂອງມຸມ B C ເທົ່າກັບຫົກເນາະ ຊີນຂອງມຸມ B ໄດ້ແມ່ນຊີນຂອງ 30 ອົງສາເນາະ ສ່ວນໃຫ້ B ເທົ່າກັບ B ເທົ່າກັບສາມຮາກຂັ້ນສອງຂອງສອງເນາະ. ໂອເຄ ສາມຮາກຂັ້ນສອງຂອງສອງ ເຮົາມາຕໍ່ເນາະ ຈະໄດ້ເປັນຊີນຂອງມຸມ C ເທົ່າກັບຫົກ ຊີນຂອງ 30 ອົງສານີ້ໄດ້ເປັນໜຶ່ງສ່ວນສອງເນາະ ແລະ ສ່ວນໃຫ້ສາມຮາກຂັ້ນສອງຂອງສອງ ໂອເຄ ເທົ່າຫົກສ່ວນສອງໄດ້ເປັນສາມເນາະ. ໂອເຄ ເທົ່າກັບໜຶ່ງສ່ວນ ຕົວນີ້ຈະໄດ້ເປັນຊີນຂອງມຸມ C ເທົ່າກັບໜຶ່ງສ່ວນຮາກຂັ້ນສອງຂອງສອງນີ້ ຈະເທົ່າກັບຊີນຂອງມຸມ 45 ອົງສາເນາະ. ສະແດງວ່າມຸມ C ນີ້ເທົ່າກັບ 45 ອົງສາ. ຄຳຕອບ 45 ອົງສາ ຂ ຂ ໄຂ່ເນາະ.